ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ຄລິບນີ້ມາເຮັດລົດໄຖຄືເກົ່າເນາະ. ມື້ວານນີ້ກໍໄດ້ເອົາຢາງໄປຈອດເນາະ ຢາງໄປຈອດທຳອິດ ຄືວ່າຊິໄດ້ປ່ຽນຢາງໃນແຫຼະ ເອົາໄປແລ້ວ ຊ່າງເພິ່ນແກະອອກມາ ຊ່າງຢາງເພິ່ນແກະອອກມາແລ້ວ ມັນຈອດໄດ້ຢູ່ເນາະ ມັນເຊື່ອມໄດ້ຢູ່ ກໍເລີຍວ່າຈອດເອົາເນາະ. ສຳລັບຢາງໜ້າ 4x4 ເຮົາ ຢາງໜ້າ 4x4 ໂຟວິນເຮົາ ອັນນີ້ເນາະ ຢູ່ທາງຫຼັງຊ່າງຊາຍນີ້ເນາະ. ດຽວເຮົາໄປເບິ່ງນຳກັນວ່າມື້ນີ້ເຮົາຊິເຮັດຫຍັງແດ່ເນາະ. ສຳລັບຢາງໜ້າເນາະ ກໍໄປຈອດມາໃສ່ລະ ຈອດມາໃສ່ລະ. ດຽວນີ້ຊ່າງຊາຍກໍມີແຕ່ຍົກຂຶ້ນນີ້ເນາະ ຍົກຮຽງຕີນນີ້ຂຶ້ນ ເພາະວ່າຊ່າງຊາຍຊິເຊື່ອມບ່ອນມັນຮົ່ວເນາະ ຊິຈອດບ່ອນມັນຮົ່ວນີ້ ຈອດບ່ອນມັນຮົ່ວນີ້ເນາະ ຢູ່ບ່ອນອັນນ່າ ໃສ່ ທີ່ຊ່າງຊາຍຈອດໂຕເຄັ່ງໂສ້ໃສ່ນີ້ເນາະ. ຈອດຢູ່ທາງກອງນີ້ເນາະ ທາງກອງບ່ອນ ກອງຢູ່ບ່ອນນີ້ເນາະ ກອງບ່ອນນີ້. ດຽວມື້ນີ້ກໍຊິໄດ້ທຳການຈອດເນາະ. ມື້ວານນີ້ກໍບໍ່ໄດ້ເຮັດເນາະ ມີແຕ່ເປັ່ງນ້ຳມັນອອກຕື່ມອີກໃຫ້ມັນເບິດໆເລີຍ. ແລ້ວມື້ນີ້ຊິໄດ້ອະນາໄມ ອະນາໄມແລ້ວກໍຈັ່ງຊິຈອດ. ນີ້ເນາະ ບ່ອນມັນຮົ່ວກໍບ່ອນນີ້ເນາະ ບ່ອນຮົ່ວເນາະ ບ່ອນຮົ່ວມັນ ບ່ອນຮົ່ວມັນກໍຢູ່ນີ້. ສຳລັບໃນສ່ວນຂອງການເຄັ່ງໂສ້ເນາະ ພີ່ນ້ອງເຮົາຖາມເຂົ້າມາ ຊ່າງຊາຍເຮັດເປັນນັອດເນາະ ເປັນນັອດເນາະ ເປັນນັອດ ຫັນນັອດເຂົ້າໄປມັນກໍຊິຢັນໃຫ້ໂປ້ງຫັ້ນໄປທາງໜ້າ ກໍຖືວ່າເປັນໂສ້ເຄັ່ງເນາະ. ພີ່ນ້ອງເຮົາຖາມກັນເຂົ້າມາວ່າເຄັ່ງໂສ້ຈັ່ງໃດ ກໍໂຕນີ້ແຫຼະເປັນໂຕເຄັ່ງໂສ້ເນາະ ທີ່ມັນມີບັນຫາຢູ່ນີ້ ທີ່ມັນຈອດໄປແລ້ວມັນເກີດຮົ່ວເນາະ ກໍເລີຍວ່າຊິໄດ້ຈອດສ້ອມຮອຍຮົ່ວກ່ອນ. ຂ້າງນີ້ບໍ່ທັນໃສ່ເນາະ ຂ້າງນີ້ເນາະ ຂ້າງນີ້ບໍ່ທັນໃສ່. ນີ້ຊ່າງຊາຍກໍເຮັດເປັນຈັ່ງຊີ້ເນາະ ນີ້ ແລ້ວກໍໄປຈອດໃສ່ກັບໂຄງມັນເລີຍ. ເວລາເຮົາຊິເຄັ່ງໂສ້ ເຮົາກໍຫັນນັອດໂຕນີ້ເນາະ ໃຫ້ມັນຢັນໂປ້ງນີ້ມາ ໃຫ້ເຄັ່ງໂສ້ ໃຫ້ໂສ້ເຄັ່ງເນາະ. ເຮົາກໍຊິໝາຍນັອດບ່ອນນີ້ເນາະ ໝາຍນັອດບ່ອນນີ້ ສອງໂຕນີ້ເນາະ ສອງໂຕນີ້ໃຫ້ມັນເລື່ອນມາ ກໍຖືວ່າໄດ້ລະ. ດຽວເຮົາໄປຕິດຕາມເບິ່ງນຳກັນເນາະ ວ່າມື້ນີ້ເຮົາຊິສຳເລັດບໍ່ໃນການເຊື່ອມໂຕເຄັ່ງໂສ້ເນາະ. ຝາກຕິດຕາມເນາະ. ໃນການຈອດໂຕເຄັ່ງເນາະ ຕິດຕັ້ງໂຕເຄັ່ງໃສ່ໂປ້ງໂຟວິນເຮົາເນາະ. ຖືວ່າແລ້ວລະ ແລ້ວລະ ແລ້ວສອງຂ້າງລະ. ແຕ່ວ່າໃນການຮົ່ວຊຶມເຮົາມັນຍັງຊິຮົ່ວຢູ່ບໍ່? ຊ່າງຊາຍກໍຈອດສຸດຄວາມສາມາດແລ້ວເນາະ ເພາະວ່າມັນຈອດຍາກເນາະ ຈອດທາງກ້ອງເນາະ ຈອດທາງກ້ອງມັນຊິຍ້ອຍລົງ ມັນຊິຍ້ອຍລົງ ມັນຊິເປັນແບບວ່າເຮົາຈອດແລ້ວມັນຄືບໍ່ຢາກປິດນະ ມັນຈອດຍາກເນາະ. ດຽວລອງຖ່າຍໃຫ້ເບິ່ງ ຖ່າຍໄດ້ເບິ່ງ. ຖ່າຍຍາກເນາະ. ຖ່າຍຍາກ ມັນເປັນຍ້ອຍໆລົງເນາະ ພີ່ນ້ອງເນາະ. ແຕ່ວ່າກໍໜ້າຊິຢູ່ຢູ່ດອກ. ຂ້າງນີ້ກໍຄືກັນນະ ຂ້າງນີ້ຈະເປັນຍ້ອຍໆລົງ ມັນຈອດຍາກ. ກໍຫວັງວ່າມັນຊິຢູ່ໃຫ້ເຮົາເນາະ ກໍຫວັງວ່າມັນຊິຢູ່ໃຫ້ເຮົາ. ກໍຊິປະມານນີ້ເນາະ ສຳລັບການຕິດຕັ້ງໂຕເຄັ່ງໂສ້ນີ້ເນາະ ເຄັ່ງໂສ້ນີ້ສອງຂ້າງເນາະ ສອງຂ້າງ. ຂ້າງເບື້ອງຊ້າຍ ຂ້າງເບື້ອງຂວາ. ຈັ່ງໃດກໍຝາກພີ່ນ້ອງເຮົາຕິດຕາມນຳກັນເນາະ ວ່າມັນຊິຮົ່ວບໍ່. ດຽວຊ່າງຊາຍຊິເອົາຕີນລົງ ຕີນລົງແລ້ວກະເຕີມນ້ຳມັນເຂົ້າໄປຈັກຕຸກໜຶ່ງກ່ອນເນາະ ແລ້ວມື້ອື່ນບໍ່ ຫຼືວ່າຕອນແລງຕອນບ່າຍບໍ່ ເຮົາຈັ່ງຈອບເບິ່ງ ຈົນຮອດມື້ອື່ນພຸ້ນລະ ຈອບເບິ່ງ ຄັນຮົ່ວອີກກໍຈັ່ງຊິໄດ້ເປັ່ງນ້ຳມັນອອກອີກ ເຊື່ອມໃໝ່ອີກ. ດຽວຕິດຕາມໄປນຳກັນອີກ.